ອັນນີ້ກວດວິຕາມິນນີ້ ວິຕາມິນບຳລຸງ ມັນມີຢູ່ເຮືອນ ເອົາມາຣີໄຊເຄິນເຮັດໜານຜັກ ບຳລຸງສຸຂະພາບ. ເຮົາເອົານັ້ນເນາະ ເອົາອັນນັ້ນປຸຍມາໃສ່ໃບເຕີຍເນາະ ໃບເຕີຍເຮົາແຫ້ງໂພດ ຫຼືວ່າຝົນລົງມາແລ້ວມັນຈຶ່ງຊິດີບໍ່? ບໍ່ຮູ້ແຫຼະ ບໍ່ເຄີຍ ຫຼືວ່າເຮົາເອົາມາຫຼາຍໂພດ ໃບເຕີຍນີ້ໃຊ້ຫຼາຍໂພດເນາະ ໃຊ້ງານໃບເຕີຍຫຼາຍໂພດ. ນີ້ຮອຍຕັດມາໃຫ້ເລີຍ. ເປັນຫ້ຽນເລີຍ. ໄປ ເຮົາໄປຂຸດມັນຕົ້ນໃຫ້ມັນໝົດມື້ນີ້ ຮື້ມັນຕົ້ນໝົດເລີຍມື້ນີ້ ຮື້ມັນຕົ້ນແລ້ວ ແລ້ວເຮົາໄປເອົາຕົວນີ້ຕໍ່ນີ້. ເດ້ ມັນກໍສຸດທາງແລ້ວເດ້. ບໍ່ ຍັງຂ້າງນັ້ນອີກ ຂ້າງນີ້ພໍແລ້ວ ແຕ່ຍັງຂ້າງເບື້ອງນັ້ນ ພໍດີເຮົາຕັດໝົດນັ້ນ ໝົດກໍນັ້ນແລ້ວພໍດີເລີຍ. ມື້ນີ້ແມ່ຊິກົ້ນມັນຕົ້ນ ມັນຕົ້ນມີຈັກຕົ້ນແລ້ວແມ່ຊິກົ້ນໝົດເລີຍ ກົ້ນໄປ ກົ້ນແລ້ວຊິປູກໃໝ່ ໜຶ່ງຕົ້ນ ສອງຕົ້ນ ສາມຕົ້ນ ສີ່ຕົ້ນ ຫ້າຕົ້ນ ຫົກ. ແມ່ນບໍ່ອັນນັ້ນກະ? ກົ້ນໝົດເລີຍມື້ນີ້ ໄດ້ເທົ່າໃດບໍ່ຮູ້ມາ. ຫັກເລີຍນີ້ແມ່. ເດ້ ໂອ້ຍ ເສຍດາຍເດ້. ເຮັດນ້ຳຫວານມື້ອື່ນ. ໂອ້ຍ ຕາຍຫຸ່ນໝົດເລີຍ ບໍ່ໄດ້ເອົາພ້າມາ. ພ້າມີແຫຼະ. ໃສ? ຢູ່ຂ້າງນອກພຸ້ນ. ເສຍດາຍຈັງ. ສັບແຮງໆ ເອີ ເອີຍ. ປິ່ນມັນອີກມາອີກທາງໜຶ່ງ. ໄດ້ແລ້ວ. ໝຸນເລີຍ. ເຮັດນ້ຳຫວານກໍໄດ້ບໍ່ນັ້ນ? ລືມເອົາກະຕ່າມາເນາະ ຜົນງານຕົ້ນໜຶ່ງ. ວ່າ ໄດ້. ຕ່າງແຕ່ເຊັດເປັນຫຼືບໍ່ແມ່ນບໍ່? ໂອ້ຍ ຊ່ຳນ້ຳຫວານ ໃຜຊິເຮັດບໍ່ເປັນ. ຄະແນນບໍ່ອອກມາເຄັມເນາະ ນ້ຳຫວານເນາະ. ກິນເອົາເລີຍ ເອີ. ປ້າ ໃຜສັບເດ້ນີ້? ແມ່ລະສັບມື້ກີ້ນີ້. ແມ່ສັບເນາະ. ແມ່ເອົາພ້າຕັດ ຕົວນີ້ຍັງຫາກະປຸກ. ໂຄ່ນມັນເລີຍກໍໄດ້ແມ່. ເອີ ເດຊະ. ແມ່ຢຽບລົງໄປອີກແມ່ ສະປັກ ເອີ ຕີນຢຽບສຽມລົງໄປ ເອີ. ມີຜູ້ຊ່ວຍກັບຜູ້ສັ່ງນະ. ມັນຄືຊິຍັງໃຫຍ່ຢູ່ນີ້ ແຕ່ວ່າມັນເລິກໂພດ. ມັນກຳລັງອອກ. ໂອ້ຍ ມັນຍັງແຕກຈົນໄດ້. ກໍເປັນ ຂຶ້ນມາ. ແມ່ນລະ ແມ່ນມາຕັດເອງ ເອົາຢູ່ບໍ່ດັ່ງກ່ອນ. ໝົດແລ້ວເນາະ. ນີ້ເດ້ ອັນນີ້ບໍ່ແມ່ນບາດນີ້. ບໍ່ ມັນຕາຍແລ້ວ. ພິກອີກບາດໜຶ່ງເບິ່ງ. ແລ້ວຊິເອົາຍອດມັນມານີ້. ເອົາໄວ້ປູກຕໍ່ໂຕນີ້. ເອີ ກໍບໍ່ຮູ້ແຫຼະ. ອັນນີ້ຍອດມັນໄວ້ຕົ້ມກັບແຈ່ວ ອັນນີ້ຊິໄປຕົ້ມຫວານມື້ນີ້ຫະ ຕົ້ມຫວານແຈກພີ່ນ້ອງປ້ອງປາຍ. ໂຕນີ້ເອົາໄວ້ປູກຕໍ່ມື້ໜ້າ ໂຕນີ້ເອົາໄວ້ໃຫ້ໄກ່ກິນ ໄກ່ກຸກໆໆໆກິນ.